ສະບາຍດີກັນຍາມເຢັນເດີ ພໍ່ແມ່ພີ່ນ້ອງ ພີ່ປ້ານ້າອາ. ມື້ນີ້ກ່ອນຊິໄປເຮັດງານ ເຮັດກັບເຂົ້າໃຫ້ລູກຊາຍກັບຄຸນສາມີ. ງາມໆ ພີ່ນ້ອງ ຜັກນີ້ກໍສະລະແໜ່ ງາມແທ້ງາມວ່າ. ແລ້ວກະຜັກຊີ ຫຼືວ່າຫອມປ້ອມ ຜັກກາດ ພໍດີຄຳ ພໍດີຄຳເລີຍພີ່ນ້ອງເອີຍ. ຜັກກາດນີ້ກໍໄດ້ ພໍດີຄຳວ່າຊັ້ນຊະ. ຫ້ວຍ ອັນນີ້ເປັນຕາເກັບຖິ້ມແທ້. ພໍດີຄຳພີ່ນ້ອງ. ແລ້ວກໍມີເຂົ້າປຸ້ນ ເຂົ້າປຸ້ນນີ້ກໍລວກລຽບຮ້ອຍແລ້ວ ກ່ອນຈະໄປເຮັດງານໄດ໋ນີ້ໄດ໋. ເພາະວ່າມື້ນີ້ກໍບໍ່ໄດ້ເມື່ອຍປານໃດພີ່ນ້ອງ ໄປເຮັດງານມາກະເຊົ້າ. ແຈ່ວ ແຈ່ວນີ້ກໍບໍ່ເຜັດເດີນີ້ເດີ ແຈ່ວນີ້ເດີ. ເພາະວ່າຫຍັງ ລູກຊາຍຊິກິນນຳພີ່ນ້ອງ ອາຫານເຢັນກັບອາຫານເຢັນ ລູກຊາຍກັບຜົວກໍເລີຍບໍ່ເຮັດເຜັດ. ຕຳໃສ່ຖົ່ວລິສົງ ຫຼືວ່າຫຍັງເກາະ ເຂົາເຈົ້າຮ້ອງຫຍັງເກາະ ໝາກຖົ່ວຫັ້ນນະ ໝາກຖົ່ວດິນ. ຈະແມ່ນຫຼາຍອັນ ຈະແມ່ນເວົ້າຍາກ ຈະແມ່ນຢາກລືມ. ແລ້ວກໍປານີ້ຂ້ອຍກໍຕົ້ມເອົາພີ່ນ້ອງ ປານີ້ນະ ຕົ້ມປະມານ 5 ນາທີ ກັບດ້ານສອງດ້ານ. ອັນນີ້ລູກຊາຍຊິມາກິນກັບຜົວ. ປານີ້ 5 ນາທີພີ່ນ້ອງ ເບິ່ງ ເປື່ອຍດີ ເປື່ອຍດີ ແຄ່ 5 ນາທີໄດ໋ນີ້ນະ ພຸ້ນນະ ເປື່ອຍດີຂະໜາດພີ່ນ້ອງ. ນີ້ລະອາຫານເຢັນ ອາຫານລູກ ອາຫານຜົວ. ມາເດີ ຜູ້ໃດຈະກິນນຳກັນເດີພີ່ນ້ອງເດີ ແຊບໆ ໂດຍສະເພາະນ້ຳແຈ່ວ ໂນນ້ຳປາເດີພີ່ນ້ອງ ບໍ່ມີນ້ຳປາ ແລ້ວກໍບໍ່ມີແປ້ງນົວ ໃສ່ແຄ່ຂະໜໍນິດໜຶ່ງ. ຖ້າຫາກວ່າລູກຊາຍບໍ່ກິນກໍຄືຊິບໍ່ໄດ້ໃສ່ວ່າຊັ້ນຊະ ແຕ່ວ່າລູກຊາຍກິນນຳ.